ກິລາປັນຈັກສິລັດແຂວງຄຳມ່ວນ ຍາດໄດ້ສີ່ຫຼຽນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ກິລາປັນຈັກສິລັດແມ່ນສິລະປະຕໍ່ສູ້ຂອງປະເທດອິນໂດເນເຊຍ ທີ່ໄດ້ສືບທອດກັນມາແຕ່ສະໄໝບູຮານ, ເປັນກິລາທີ່ນິຍົມຫຼາຍໃນພາກພື້ນເອເຊຍ, ໂດຍສະເພາະແມ່ນປະເທດອິນໂດເນເຊຍເປັນຜູ້ລິເລີ່ມ ແລະ ໄດ້ເລີ່ມຈັດເຂົ້າມາໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ປີ 1980, ໄດ້ເລີ່ມເຂົ້າແຂ່ງຂັນໃນກິລາຊີເກມຄັ້ງທີ 24 ໃນປີ 2007 ທີ່ລາຊະອານາຈັກໄທ ແລະ ໄດ້ສືບຕໍ່ມາຮອດປັດຈຸບັນ. ສຳລັບແຂວງຄຳມ່ວນ ແມ່ນໄດ້ເລີ່ມສົ່ງກິລາປັນຈັກສິລັດເຂົ້າຮ່ວມແຂ່ງຂັນໃນກິລາອາຊຽນເກມທີ່ແຂວງຊຽງຂວາງຄັ້ງທີ 11 ຜ່ານມາ, ເຊິ່ງໄດ້ສົ່ງນັກກິລາເຂົ້າຮ່ວມຈຳນວນຫົກຄົນ, ຍິງສາມຄົນ, ສາມາດຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ສອງຫຼຽນທອງແດງ. ມາໃນມະຫະກຳກິລາຄັ້ງທີ 12 ທີ່ນະຄອນຫຼວງວຽງຈັນຄັ້ງນີ້ ແມ່ນໄດ້ສົ່ງນັກກິລາເຂົ້າຮ່ວມຫົກຄົນ, ຍິງສອງ ແລະ ໄດ້ເລີ່ມແຂ່ງຂັນມາແຕ່ວັນທີ 13 ພະຈິກ 2025 ເປັນຕົ້ນມາ ແລະ ສາມາດຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງແດງ. ພິເສດໃນວັນທີ 16 ພະຈິກ 2025 ນີ້ ຢູ່ທີ່ເດີ່ນສະຫະພັນກິລາດົງໂດກ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ເປັນມື້ຊິງຫຼຽນຄຳຂອງທັງສອງປະເພດ ຍິງ ແລະ ຊາຍ ຈາກກິລາປັນຈັກສິລັດ. ທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ຮອງເຈົ້າແຂວງແຂວງຄຳມ່ວນ, ປະທານສະຫະພັນກິລາກາຍະກຳແຂວງ ພ້ອມດ້ວຍການນຳບັນດາແຂວງ ແລະ ພາກສ່ວນທີ່ສົ່ງນັກກິລາເຂົ້າຮ່ວມແຂ່ງຂັນ ກໍໄດ້ມາຮ່ວມເຊຍ ແລະ ເປັນກຳລັງໃຈໃຫ້ແກ່ນັກກິລາ ພ້ອມທັງມອບຫຼຽນໃນກິລາປະເພດດັ່ງກ່າວອີກດ້ວຍ.